ຕູ້ເຢັນ ແລະ ຕູ້ຊັກຜ້າແບຣນຊຳຊຸງ. ໂຕນີ້ເປັນໂຕໃຫຍ່ທີ່ສຸດທີ່ໄດ້ຂາຍດີເນາະ ແລະກະໂຕນີ້ກໍເປັນໂຕໃຫຍ່ທີ່ສຸດທີ່ໄດ້ຂາຍດີເຊັ່ນດຽວກັນເດີ ແລະກໍເປັນໂຕທີ່ທັນສະໄໝທີ່ສຸດຂອງຊຳຊຸງເລີຍ. ມາເບິ່ງຟັງຊັນການໃຊ້ງານນຳກັນ. ໂຕນີ້ແມ່ນເຄື່ອງຊັກຜ້າຂະໜາດ 25 ກິໂລຂອງຊຳຊຸງເນາະ. ໂຕນີ້ມີແອັບຄວບຄຸມຄອນໂທຣຜ່ານມືຖືໄດ້ເລີຍ ໂດຍຜ່ານແອັບ SmartThings ສາມາດສະແກນ QR Code ໂຕນີ້ໄດ້ເລີຍ ແລະ ມີສະຫຼາກເບີ 5. ໂຕນີ້ຢ້ຳວ່າເປັນລຸ້ນໃໝ່ລ່າສຸດເລີຍເດີ ແບຣນຊຳຊຸງເນາະ. ຖັງຊັກແມ່ນກວ້າງຂວາງກັນເລີຍ ຊັກຜ້າຫົ່ມ ຊັກໝອນນີ້ຢ່າງສະບາຍກັນເລີຍເນາະ. ສຳລັບວິທີການນຳໃຊ້ ດຽວພີ່ໆຈະແນະນຳລາຍລະອຽດໃຫ້ອີກເທື່ອໜຶ່ງເນາະ. ມາເບິ່ງອັນຊ່ອງໃສ່ແຟັບ ໃສ່ນ້ຳຢາປັບຜ້ານຸ່ມນຳກັນກ່ອນ. ສຳລັບຊ່ອງໃສ່ນ້ຳຢາປັບຜ້ານຸ່ມສຳຄັນເລີຍນີ້ ເວລາໃສ່ນີ້ຕ້ອງໃສ່ບ່ອນຂີດນີ້ເນາະ ຄັນກາຍນີ້ແມ່ນມັນຈະໄຫຼອອກເອງໂອໂຕ້ເລີຍເດີ. ແລະ ໂຕນີ້ຈະເປັນຊ່ອງໃສ່ແຟັບເນາະ. ສຳລັບຊ່ອງໂຕນີ້ຈະເປັນການໃສ່ຜົງຟອກຂາວເນາະ ໄຮເຕີບໍ ອີ່ຫຍັງນີ້ ເປັນນ້ຳທີ່ວ່າເປັນຜົງແຊ່ຜ້າຂາວ. ມາເບິ່ງຕູ້ເຢັນຂະໜາດ 13.9 ຄິວນຳກັນ. ໂຕນີ້ຈະເປັນລະບົບອິນເວີເຕີເດີ ນ້ຳກ້ອນບໍ່ເກາະ ປະຢັດໄຟເນາະ. ແລະ ໂຕນີ້ເປັນລຸ້ນ RE38CG6020 ຂະໜາດ 13.9 ຄິວ ຫາກັບຜະລິດເດືອນ 3 2025 ນີ້ເດີ. ສຳລັບຕູ້ຊັກຜ້າ 25 ກິໂລໂອໂຕ້ ຈາກຄ່າປົກກະຕິ 25,000 ຕອນນີ້ພີ່ໆຈະລາຄາຫຼຸດເຫຼືອ 23,000 ບາດເທົ່ານັ້ນເດີ. ແລະ ໂຕນີ້ຂະໜາດ 13.9 ຄິວ ເປັນແບຣນຊຳຊຸງເຊັ່ນດຽວກັນ ຢ້ຳວ່າເປັນແບຣນແທ້ເດີ. ໂຕນີ້ລາຄາພຽງ 11,500 ບາດເດີ. ລາຄານີ້ຍັງມີເຄື່ອງແຖມໝໍ້ເຂົ້າ ຫຼື ໝໍ້ແດງ ຫາຕົກນ້ຳນຳເດີ. ຂໍຂອບໃຈ.